ເອົາ ຊິພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດບ້ານສວນເຮົາເນາະ. ອັນນີ້ກໍຈະເປັນດ້ານຫຼັງຂອງບ້ານເຮົາເລີຍ. ປູກຕົ້ນທຸລຽນໄວ້ເນາະ, ຕົ້ນທຸລຽນໄວ້ຫຼັງບ້ານນີ້ກໍມີຢູ່ປະມານ 10 ກວ່າຕົ້ນ. ບາງຕົ້ນກໍງາມເນາະ, ຄືຈັ່ງຕົ້ນນີ້ກໍຊົງພຸ່ມກໍງາມ, ໃບກໍຂຽວດີ. ເຮົາປູກ ເຮົາຈະປູກແບບກຶ່ງທຳມະຊາດເນາະ, ຈະໃສ່ປຸ໋ຍແດ່ ແລ້ວກໍໃສ່ຂີ້ງົວແດ່. ສ່ວນຫຼາຍເຮົາຈະບໍ່ໄດ້ເນັ້ນສີດຢາເນາະ, ແລ້ວກໍບໍ່ໄດ້ເນັ້ນໃສ່ປຸ໋ຍເຄມີປານໃດ. ກະໜຶ່ງມານີ້ເຮົາກໍບໍ່ມີເງິນທຶນແດ່ ຊິວ່າມາລົງທຶນ ແລ້ວກໍບໍ່ມີເວລາທີ່ວ່າຊິມາໃສ່ໃຈເອົາແຕ່ຢ່າງດຽວນະ, ເພາະວ່າເຮົາເຮັດຫຼາຍຢ່າງເນາະ. ບັນຍາກາດລ້ອມໆນີ້ກະ ດຽວຕົ້ນໄມ້ໃຫ້ໝາກເນາະ, ສ່ວນຫຼາຍຈະປູກຕົ້ນໄມ້ໃຫ້ໝາກເປັນພືດຍາວນານ. ຢູ່ດ້ານໜ້າເຮົານີ້ກໍຈະເປັນຄອກແບະເກົ່າເນາະ, ເພາະວ່າປົກກະຕິເຮົາລ້ຽງແບະ, ແຕ່ວ່າດຽວນີ້ເຮົາຈະບໍ່ໄດ້ລ້ຽງແລ້ວ ເພາະວ່າເຄີຍລ້ຽງຜ່ານມາແລ້ວມັນບໍ່ຄຸ້ມເນາະ, ລ້ຽງແບະນີ້ບໍ່ຄຸ້ມຄ່າເມື່ອຍເຮົາ. ອັນນີ້ກໍຈະເປັນຕົ້ນທຸລຽນເນາະ, ໂຕນີ້ໜ້າຈະ 2 ປີລະ, 2 ປີທີ່ວ່າມັນລອດຕາຍຈາກໜ້າໜາວ. ຕົ້ນນີ້ກໍຊິອາຍຸປະມານ 2 ປີກວ່າໆ ເຖິງ 3 ປີເນາະ. ມັນກໍງາມແບບທຳມະຊາດ ເພາະວ່າມັນຈະຂຽວອ່ອນໆ, ມັນຈະບໍ່ໄດ້ຂຽວເຂັ້ມເນາະ ຕົ້ນທຸລຽນເຮົາ. ທາງນີ້ກໍຈະເປັນຕົ້ນໝາກໄຟເນາະ, ໝາກໄຟທີ່ວ່າແມ່ເພິ່ນປູກໄວ້. ອີກປະມານປີໜຶ່ງ 2 ປີກໍໜ້າຈະໄດ້ກິນໝາກແລ້ວເນາະ, ເພາະວ່າມັນໃຫຍ່ໄວຢູ່ ຕົ້ນໝາກໄຟເຂດນີ້ ຈະຖືກກັບອາກາດເຂດເຮົາເນາະ. ອັນນີ້ກໍເປັນຕົ້ນທຸລຽນຄືກັນ. ຕົ້ນທຸລຽນທີ່ເຮົາປູກຢູ່ນີ້ກໍຈະມີຢູ່ປະມານຫ້າຕົ້ນເນາະ ທີ່ວ່າມັນງາມ, ຫ້າຕົ້ນ ຫົກຕົ້ນນີ້ແຫຼະ. ຄືຈັ່ງຕົ້ນນີ້ກໍໃຫຍ່ແລ້ວເນາະ, ໃຫ້ດອກແລ້ວ. ໂອ້ ພວມເຫັນເດີພີ່ນ້ອງ, ມີດອກແລ້ວ. ນີ້ເລີ່ມອອກຕາດອກແລ້ວ, ອອກດອກເດືອນ 10 ເນາະ, ເດືອນ 11 ມາອອກຜິດຍາມແລ້ວ. ແຕ່ກໍຄືຊິບໍ່ຕິດດອກ ເພາະວ່າຄືຊິແມ່ນລູກຫຼົງລະດູເພິ່ນຊື່ໆ. ນີ້ກໍຈະເປັນຕົ້ນມ່ອນເນາະ, ມ່ອນລ້ຽງ ມ່ອນ ຫຼືວ່າມ່ອນກິນໝາກເນາະ, ຕົ້ນມ່ອນ. ກໍບໍ່ທັນດົກເນາະຊ່ວງນີ້, ຊ່ວງນີ້ໝາກບໍ່ທັນດົກ ເພາະວ່າບໍ່ທັນຖືກລະດູເພິ່ນ. ແຕ່ວ່າຊ່ວງທີ່ວ່າເພິ່ນດົກກໍຈະໝາກແບບງາກອງເລີຍເນາະພີ່ນ້ອງ. ແມ່ເພິ່ນກໍເກັບເອົາມາເຮັດວາຍເຮັດເຫຼົ້າກິນ. ເຮົາຈະປູກໃສ່ໜ້າບ້ານຈັ່ງຊີ້ເລີຍເນາະ, ນີ້ ປູກເປັນ ປູກລຽບແຄມທາງເນາະ, ທາງທີ່ວ່າເຂົາເອົາມາບ້ານເຮົາ ເຂົາເອົາມາເຮືອນເຮົາ. ໄຟທີ່ວ່າເຮົາໃຊ້ຢູ່ຊຸມື້ນີ້ກະ ທີ່ພີ່ນ້ອງເຫັນສາຍໄຟນີ້ເນາະ, ຈະໃຊ້ມາຈາກເຄື່ອງປັ່ນໄຟທີ່ວ່າເຮົາໃຊ້ພະລັງງານນ້ຳເນາະ. ຕອນນີ້ເຮົາຈະບໍ່ໄດ້ໃຊ້ຈັກປັ່ນໄຟເນາະ. ໄຟເຮົາກໍຈະໄຕ້ໄດ້ຢູ່ປະມານ 10 ກວ່າດອກ, ແລ້ວເຮົາຈະຕໍ່ໄປໃຫ້ສວນຂ້າງໆເຮົານຳເນາະ, ໃຊ້ນຳ. ມາໂຊນນີ້ຈະມີອາໂວຄາໂດເນາະ, ນີ້ຈະເປັນຕົ້ນອາໂວຄາໂດ ອາຍຸ 3 ປີປາຍເນາະ, ບໍ່ທັນຮອດ 4 ປີເທື່ອ. ໝາກໃຫ້ໝາກແລ້ວ ໄດ້ຊີມລົດຊາດແລ້ວ. ນີ້ກໍເລີ່ມຕຸ່ມຕາດອກອີກແລ້ວ, ເລີ່ມອອກດອກແລ້ວນະ, ຊິໄດ້ກິນ ໄດ້ກິນກ່ອນໝູ່ເນາະ ເພາະວ່າເພິ່ນໝາກກ່ອນ. ນີ້ເຮົາກໍປູກໄວ້ສີ່ຫ້າຕົ້ນ. ປີໜ້າໜ້າຈະໄດ້ຜົນຜະລິດຫຼາຍເນາະ, ໜ້າຈະໄດ້ໝາກຫຼາຍ ອາໂວຄາໂດເຮົາ. ຊ່ວງນີ້ກໍ ແສງບໍ່ຢາກງາມປານໃດເນາະ ເພາະວ່າຄຶ້ມຟ້າຄຶ້ມຝົນ ຊ່ວງປ່ຽນລະດູ ປ່ຽນຜ່ານລະດູ ຊິເຂົ້າສູ່ລະດູໜາວເນາະ. ທາງລຸ່ມນີ້ກໍຈະເປັນເບ້ຍກາເຟເນາະ ເບ້ຍກາເຟທີ່ວ່າມັນບໍ່ງາມ ເຮົາບໍ່ໄດ້ເອົາໄປປູກແຫຼະ ມັນໃຫຍ່ເນາະພີ່ນ້ອງ ມັນໃຫຍ່ແຫຼະ ເຮົາກໍປະຈັ່ງຊີ້ເລີຍ. ຕອນນີ້ປີໜ້າມັນກໍໝາກແລ້ວ ກໍໄດ້ເກັບໝາກແລ້ວ ກໍປະສະພາບນີ້ເລີຍ. ສ່ວນໂຊນເບື້ອງນີ້ກໍຈະເປັນຄອກງົວເຮົາເນາະ ເປັນຄອກງົວ. ຕອນນີ້ງົວເຮົາຍັງປ່ອຍຂຶ້ນພູເນາະ ເພາະວ່າງົວສ່ວນໜຶ່ງເຮົາກໍໄດ້ປ່ອຍຂຶ້ນເທິງພູເນາະ ປ່ອຍມັນໄປກິນຫຍ້າທຳມະຊາດ ແລ້ວກໍສ່ວນໜຶ່ງເຮົາໄດ້ຂັງໄວ້ຢູ່ໃນຄອກ. ຕົວນີ້ນະ ເພິ່ນໜ້າຈະເກີດລູກໃໝ່ເນາະ ອັນນີ້ກໍແມ່ນລູກຂອງເພິ່ນ. ສ່ວນໂຊນເບື້ອງນັ້ນເຮົາຈະປູກທຸລຽນເນາະ ເຮົາລ້ອມຮົ້ວໄວ້. ປົກກະຕິກະຄອກງົວເຮົາ ເຮົາຈະກວ້າງໄປຮອດພຸ້ນ ແຕ່ວ່າເຮົາລ້ອມເອົາເຄິ່ງໜຶ່ງ ແລ້ວເຮົາຈະລົດປະລິມານງົວລົງ ແລ້ວຊິເພີ່ມ